ທີ່ເຫັນໝໍ້ໃຫຍ່ໆນີ້ກໍຄືປາພີ່ນ້ອງ, ຕົ້ມຊຸບມະເຂືອເທດແບບອອກສົ້ມໜ້ອຍໜຶ່ງເນາະ. ອາຫານມື້ນີ້ເປັນອາຫານຈົງກົວ ອາຫານຈີນເນາະ. ເຮົາກໍຊິມາກິນເຂົ້າ ສະບາຍດີທຸກຄົນເດີເນາະ. ເຮົາມາກິນເຂົ້ານອກເຮືອນເນາະ. ອັນນີ້ກໍເປັນຮ້ານເນາະ ເປັນຮ້ານອາຫານຈີນພີ່ນ້ອງ. ເບິ່ງສະໄຕການຕົກແຕ່ງຮ້ານເຂົາງາມໆ ພີ່ນ້ອງ. ອັນນີ້ພໍ່ບ້ານກໍສັ່ງກັບເຂົ້າ ສັ່ງອາຫານ ເລືອກ ເຮົາກໍເລືອກແບບເມນູປາ. ອັນນີ້ 79 ເລັງພີ່ນ້ອງ. ແລ້ວກໍກັບເຂົ້າ ອີ່ຫຍັງ ເຂົ້ານ້ຳເຮົາມາຕັກເອງ ຕັກໄດ້ຕະຫຼອດ. ເຂົ້າສວຍຫັ້ນນະ ອັນນີ້ນ້ຳກ້ອນເນາະ ອັນນີ້ເອົາຊາເນາະ ມະນາວເອີຍ. ແລ້ວກໍມັນຈະມີຜັກທຽມ ໝາກເຜັດເຂົາຊອຍເນາະ. ເຮົາກໍດື່ມຊາພີ່ນ້ອງ ຊາຈີນ ແລ້ວກໍຕັກເຂົ້າ ເຂົ້າຫອມໆນະ. ມັນເປັນຮ້ານອາຫານແບບຈີນ ແບບຈີນດັ້ງເດີມ ຈີນແບບ ຄືຈີນມົ້ງນີ້ແຫຼະ ປະມານນີ້ ຈີນ ເຂົາເອີ້ນຈີນຫຍັງ. ອັນນີ້ກໍມາແລ້ວພີ່ນ້ອງ ອາຫານເດ້ ຄືໃຫຍ່ແຮງເນາະ ເນື້ອປາເນາະ ມີແຕ່ເນື້ອລ້ວນໆ ແລ້ວກໍຊຸບມັນຈະອອກແບບສົ້ມໜ້ອຍໜຶ່ງຫັ້ນນະ. ທີ່ຈິງຫັ້ນຂ້ອຍມັກແບບອັນມັນມີໝາກເຜັດ ແຕ່ນ້ອງເວນັດເພິ່ນກິນບໍ່ໄດ້ເນາະ. ແລ້ວກໍສັ່ງອັນນີ້ເປັນເນື້ອໝູຜັດພີ່ນ້ອງ ຜັດແບບເຄັມຫັ້ນນະ ປາເຄັມເນາະ. ແລ້ວກໍມັນຈະມີເມນູໜຶ່ງກໍຄືເນື້ອໝູທອດກຣອບພີ່ນ້ອງ. ອັນນີ້ກໍໄດ້ເວລາທີ່ນ້ອງເວນັດຈັບກໍຄືເນື້ອໝູທອດກຣອບນະ. ໄດ້ເວລາກິນເຂົ້າແລ້ວ ກິນເຂົ້ານອກບ້ານ ເພາະວ່າມັນເປັນວັນຢຸດເນາະ. ແມ່ບ້ານຢູ່ມາເລເນາະ ຂ້ອຍເປັນແມ່ບ້ານຢູ່ມາເລ ອາທິດໜຶ່ງຈະຢຸດເຮັດຂອງກິນເນາະ ແຄ່ວັນອາທິດມື້ກ່ອນເນາະ. ແຕ່ວ່າຊ່ວງນີ້ກໍເລີຍມາປ່ຽນເນາະ ຈະຢຸດວັນເສົາແດ່ ເພາະວ່າວັນເສົານ້ອງເວນັດຕ້ອງໄປອັນ ຝຶກເທຄວັນໂດເນາະ. ເຮົາກໍເລີຍແບບບໍ່ມີເວລາຝຶກເທຄວັນໂດ ແລ້ວກໍຈະໄດ້ໄປຊຸບເປີມາເກັດຕໍ່ ປະມານນີ້ຫັ້ນນາ. ກໍເລີຍໄດ້ຢຸດ 2 ວັນເນາະ ແຕ່ວັນທີ່ໄປກິນເຂົ້າອັນນີ້ກໍຄືແບບວັນພຸດພີ່ນ້ອງ ເຂົາເປັນວັນຢຸດອີກວັນເນາະ ວັນພຸດ. ກິນຫຼາຍພີ່ນ້ອງ ກິນສາມຄົນກໍຄືສັ່ງແບບຕາໃຫຍ່ກ່ອນທ້ອງເນາະ. ປົກກະຕິມັກໄປກິນແບບເຂົາໃສ່ໝາກເຜັດຫຼາຍໆ ເຫັນບໍ່ ເມນູປາຢູ່ອັນຮ້ານອາຫານຈີນຫະ ໝາກເຜັດໂຄດຫຼາຍ ແລ້ວເຂົາ ມັນກິນແລ້ວມັນຈະຊາດິ້ນ ມັນຈະມີໝາກອີ່ຫຍັງກໍຊະນິດໜຶ່ງຫັ້ນນະ ໝາກຫຍັງບໍ່ຮູ້ ຄ້າຍໆກັບໝາກອັນ ໝາກແຄນ ມັນບໍ່ແມ່ນໝາກແຄນຫັ້ນນະ. ແລ້ວໝາກເຜັດຫັ້ນໂຄດຫຼາຍແທ້ຫຼາຍວ່າ ຖາມວ່າເຜັດບໍ່ ບໍ່ ໃສ່ພໍງາມ ໝາກເຜັດອັນໃຫຍ່ໆ ໝາກເຜັດແດງໆ ຍາວໆ ຫັ້ນນະ ຈັກໃສ່ອີ່ຫຍັງກະເດຍກະດໍ ກະເດຍກະດໍ ໃສ່ຫຼາຍແທ້ຫຼາຍວ່າ ໝາກເຜັດຫັ້ນນະ. ເບິ່ງກໍເປັນຕາຢ້ານ ຄືຊິເຜັດແຮງນະ ຕົວຈິງກໍບໍ່ໄດ້ເຜັດປານນັ້ນພີ່ນ້ອງ ແຕ່ວ່າມັນແຊບເດ້. ແຕ່ມື້ນີ້ກິນແບບນີ້ເນາະ ສ່ວນຕົວແລ້ວບໍ່ມັກ ແຕ່ມັນກໍແຊບຫັ້ນນະ ແຕ່ວ່າສັ່ງໃຫ້ລູກເດ້ເນາະ.